ໂອ້ ສະບາຍດີ. ຕັກນ້ຳແຕ່ເຊົ້າເນາະ. ນ້ຳໃສເບິດ. ເອີ ເອົາ ນອນແຕ່ເຊົ້າມາໂລດ. ເອີ ຕ້ອງຫາບກິ່ງໃຫຍ່ນີ້ເນາະ. ເອົາ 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 ມີຊີວິດການເປັນຢູ່ເຮີ້ຍ ມາຜົມມາເບິ່ງໜ້າຕາເດີຫຼ້າເດີ. ຜູ້ໃຫຍ່ເພິ່ນມີແນວສະໄພບໍ່ຜົມມາເລີຍ. ປັດຈຸບັນນີ້ຂ້ອຍເອົາມາຮຽບຮ້ອຍແລ້ວ ນີ້ຢູ່ຊົງນີ້ ນີ້ ແຕ່ບໍ່ຫຼາຍດອກແຮພີ່ນ້ອງເອີຍ. ບາງເທື່ອເພິ່ນໄດ້ລົດ ໄດ້ລົດ ບາງເທື່ອລົດນັ້ນແຫຼະ ດຽວບາງເທື່ອເພິ່ນໄດ້ລົດ ດຽວເພິ່ນຊິຊື້ນ້ຳມັນຂີ່. ຜູ້ໃຫຍ່ເພິ່ນວ່າ ເອີ 500 ແຕ່ວ່າມັນ 500 ມັນບໍ່ງາມ ຂ້ອຍປັດຂຶ້ນໄປ 600 ເດີ. ໃຫ້ຜົມມາ 600 ອັນນີ້ ຂອບໃຈ. ໄປຂີ່ລົດໃຫຍ່ລະ ຜູ້ໃດ ລູກເຈົ້ານະ ໃຫຍ່ກາຍກີ້ນີ້ແປະ ຢ່າໄປຂີ່ລົດໃຫຍ່ ແຕ່ພໍ່ແຕ່ແມ່ຂ້ອຍຍັງບໍ່ມີ. ລົດໃຫຍ່ກາຍກີ້ນີ້ກະ ໝົດເທົ່ານີ້ບໍ່ແນວສະໄພເຈົ້າ? ຂ້ອຍຍັງມີແນວສະໄພເຈົ້າຢູ່ມື້ນີ້ນະ. ໂອ້ໂຫ ຍັງຫຼາຍຢູ່. ມາພີ້ ມາ ໂອ້ ໄປປືດພຸ້ນ. ໂອ້ໂຫ ເອົານ້ຳຫົດເອົາເດີເນາະ. ຊອກ ໄດ້ ໂອ້ໂຫ ເຮີ້ຍ ອີ່ຫຼີ ເຮີ້ຍ ອີ່ຫຼີແຫຼະ. ບໍ່ ອີ່ເປັນໝົດແລ້ວນີ້. ເອົ້າ ເອີ ເຈົ້າອີ່ຫຼີໄດ໋ລົດນີ້. ໂອ້ ໂອ້ ມັນພຸ່ງເດີ. ບັນຍາກາດຕອນເຊົ້າໆ ພໍ່ແມ່ພີ່ນ້ອງ. ເອົາ ກ່ອນອື່ນ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດທຸກທ່ານທີ່ຕິດຕາມຮັບຊົມທັງພາຍໃນ ແລະກະຕ່າງປະເທດ. ເອົາ ມື້ນີ້ພົບພໍ້ກັບບົວທອງອີກຄືເກົ່າ ກະແຈ້ງຂ່າວດີພໍ່ແມ່ພີ່ນ້ອງມື້ນີ້ ໄດ້ຊອງໃຫຍ່ກັບຄືນມາແລ້ວ ແລະ ຫາຍໄປຕັ້ງ 3 ເດືອນນະພໍ່ແມ່ພີ່ນ້ອງ ຫຼື 90 ປາຍມື້ ກວ່າຈະກັບຄືນມາ. ດຽວຄລິບວິດີໂອນີ້ກະບາງເທື່ອກະຊິລົງໃນຊ່ອງໃຫຍ່ແຫຼະ ບາງເທື່ອກະຊິລົງໃນຊ່ອງເກົ່າ ຊ່ອງໃໝ່. ເຮົາຊິມີຢູ່ສອງຊ່ອງປັດຈຸບັນນີ້ນະ. ແຈ້ງຂ່າວດີມື້ນີ້ ພໍດີມື້ນີ້ຊິໄປຢ້ຽມຢາມຖາມຂ່າວບ່າວຜົມມາກ່ອນ ພໍ່ແມ່ພີ່ນ້ອງ. ໄດ້ຂ່າວດີກະຊິແຈ້ງຂ່າວດີຕໍ່ອີກ. ໄປ ດຽວໄປເບິ່ງເຮືອນບ່າວຜົມມາ. ດຽວມື້ນີ້ມີເຊີໄພແນ່ນອນພໍ່ແມ່ພີ່ນ້ອງ ດຽວຊິບໍ່ບອກ. ໄປ ດຽວໄປເບິ່ງເຮືອນບ່າວຜົມມາກ່ອນ ເພິ່ນຊິຢູ່ຫຼືບໍ່. ຂ້ອຍກະຫາກະຍ່າງມາແຕ່ເຮືອນ ຫາກະຕື່ນມາຕອນເຊົ້ານີ້ນະ. ເປັນບ່າວຜົມມາ. ເອີ ເຮີ້ຍ ຢູ່ເຮືອນນີ້ນະ. ໃສຜົມມານະ ໄປໃສແລ້ວ? ໄປຕັກນ້ຳ. ຕັກນ້ຳໃສ? ຜົມມາໄປຕັກນ້ຳ. ຕັກນ້ຳຢູ່ຊິເລີນະ ສ້າງຊິເລີ ບ້ານໃຫຍ່ ໃນບ້ານພຸ້ນ. ເອີ ຈັກໜ້ອຍມາ ດຽວລໍຖ້າຈັກໜ້ອຍ ບ່າວຜົມມາມາ. ໄປ ດຽວຂຶ້ນເຮືອນພຸ້ນໄປ. ອະນຸຍາດຂຶ້ນເຮືອນໄດ້ມື້ນີ້ໄດ້. ຂຶ້ນແມ່ ຂຶ້ນມາ. ເຮັດເພິ່ນນີ້ນະ ແຕ່ເຊົ້າແທ້ກິນຫຍັງລະ? ຮະ? ເຈັບຕາແຫຼະ ເຈັບຕາ. ສະບາຍດີດຸ ສະບາຍດີດຸ ສະບາຍດີ. ແລ້ວແຫຼະ ມິດສະໝໍຢູ່ ຊ່ອງພໍ່ເພິ່ນເອງ. ເຮີ້ຍ ເຮີ້ຍ ນັ່ງເຝົ້າໝໍ້ເຂົ້າຢູ່ ລູກບ່າວຜົມມາ. ດຽວບ່າວຜົມມາໄປຕັກນ້ຳ ຕັກນ້ຳກິນບໍ່? ຕັກນ້ຳໃສ ຕັກນ້ຳໃສ. ຫາບຕິ? ຫາບ ເພິ່ນໄປຫາບນ້ຳມາ. ດຽວຖ້າເບິ່ງເພິ່ນຫາບນ້ຳມາກ່ອນ. ລູກສາວເນາະ ອັນນັ້ນກະນັ່ງເຝົ້າໝໍ້ເຂົ້າກັນມາເລີຍ. ໂອ້ ສະບາຍດີ. ຕັກນ້ຳແຕ່ເຊົ້າເນາະ. ນ້ຳໃສເບິດ. ເອີ ເອົາ ນອນແຕ່ເຊົ້າມາໂລດ. ເອີ ຕ້ອງຫາບກິ່ງໃຫຍ່ນີ້ເນາະ. ເອົາ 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 ມີຊີວິດການເປັນຢູ່ເຮີນມາ ຜົມມາເບິ່ງໜ້າຕາເດີລະເດີ. ເອົາ ເອົາ ຖ່າຍໄດ້ໝົດຕິນີ້. ໄດ້. ເອີ ເຮັດກິນບໍ່ຄືນນີ້ ໂຄຈິນາຍບໍ່? ຄືນນີ້ບໍ່? ເອີ. ອັນນັ້ນໂງ່ມານຳຫົວໜ້າ. ເອົາ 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 ສະບາຍດີ ສະບາຍດີ. ສະບາຍດີ. ເອີ ມາໄປຕັກນ້ຳເນາະ. ໄປຕັກນ້ຳ. ເອີ ໜຶ້ງເຂົ້າ ເປີດໄດ້ບໍ່? ເປີດໄດ້ບໍ່? ໄດ້. ໂອ້ ໜຶ້ງຫຼາຍເຕີບເນາະ. ມື້ລະຖ້ວຍ. ມື້ລະຖ້ວຍ. ມື້ລະຖ້ວຍແຖມເງິນ. ບໍ່ໄດ້ໄປ ລູກສາວເຈັບຕາ. ສະບາຍດີ ສະບາຍດີແມ່. ນົບເບິ່ງດູລະ ເປັນບໍ່? ບໍ່ໄດ້. ສ່ອງພໍເພິ່ນເອງລະໄດ້. ສ່ອງພໍໄດ້ເນາະ. ສ່ອງພໍລະໄດ້. ເອີ ດຽວ ໃສ່ເຂົ້າກິນມີຢູ່ບໍ່? ເຂົ້າກິນ. ເອີ ເບິ່ງ ເຫຼືອສອບໜຶ່ງ. ເດີ ໃສ່ອັນນີ້ບໍ່ ເຂົ້າກິນບໍ່ ຜົມມາ. ນີ້ແຫຼະ. ເອີ ເຂົ້າປຸ ເຂົ້າປຸຊິເລີ ເຂົ້າປຸນະ. ນີ້ ເຂົ້າປຸນະເນາະ. ເອີ ເຂົ້າສານຍັງ ເຂົ້າສານນີ້ເນາະ. ກຸ້ມບໍ່ເດືອນໜຶ່ງ? ຈັກເລີຍ. ເອີ ຍັງວ່າ ຈັກໂລນີ້ນະ ສອບນີ້ນະ? ສອບນີ້ແມ່ນ 50 ບໍ່? 50 ໂລເນາະ. ນີ້ສີແຕ່ເຫິງລະຫຼັງສົງການມາເລີຍນີ້. ເອີ ສີເຕັມນີ້. ແຕ່ຫຼັງສົງການມານີ້ກິນລົງຊ່ຳນີ້ເນາະ. ເອີ ໂອ້ຍ ຄັນເພິ່ນບໍ່ເອົາເພິ່ນຢູ່ນະ. ເອີ ຄັນຈະໄດ້ຢູ່ນະ ແຮງເຕັກກວ່ານີ້ອີກແຫຼະ ບໍ່ພໍຊ້ຳ. ນີ້ເພິ່ນກໍໄປຫາເງິນແລ້ວ. ເອີ ຫາເງິນຢູ່ເຊີ? ຢູ່ເອງ. ນັ່ງ ນັ່ງ ນັ່ງ. ໂອ້ ເປັນຫຍັງ? ເຫີນກໍຮົກຂະໜາດເລີຍ ລູກສາວດຶງ ເອົາໄວ້ລະດຶງອອກ ເອົາໄວ້ດຶງອອກ. ເອົາ ເອົາ ຕາມສະບາຍນະ ເຮີນເພີນມັນນະ ບໍ່ຍາກນະ. ດຽວນີ້ຢູ່ກັນຢູ່ສາມຄົນເນາະ. ສາມຄົນ. ເອີ ຂໍອະນຸຍາດຖາມ ບໍ່ເຮີນ້ອຍໃຈແລ້ວກໍບໍ່ຮ້າຍໄດ໋. ເອີນະ. ໂອເຄ ຖາມເລີຍ. ພໍດີ ທັງໝົດຢູ່ເຮືອນມີຈັກຄົນ? ສີ່ຄົນ. ມີສີ່ເນາະ. ຢູ່ເຮືອນ. ໂອ້ ແຕ່ວ່ານ້ອງໄປເຮັດວຽກເລີຍ. ໄປເຮັດວຽກເນາະ. ແຕ່ວ່າອ້າຍເອີຍກໍເອົາຜົວເອົາເມຍເມືອເຮືອນຜົວເມຍພວກມັນໝົດແລ້ວນະ. ເອີ ພໍດີ ຍັງແຕ່ສຸຄອຍແລ້ວຢູ່ນີ້. ໂອ້ ຢູ່ສີ່ຄົນ. ໂອ້ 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 ແຕ່ມີນ້ອງຊາຍຢູ່ນຳ ນ້ອງຊາຍໄປຫາເງິນແລ້ວ. ໂອ້ ພໍດີຈະຖາມຂ່າວໆ ເຮັດນານີ້ເຮັດຫຼາຍບໍ່? ກໍເຮັດຫຼາຍຢູ່ ມັນມີພໍໄດ້ນາ ມັນແບບບໍ່ໄດ້ເຮີໃຫຍ່ເດ້. ເອີ ອັນລະກະຕອກກະແຕກນະ ແບບເຮີໃຫຍ່ລະ ພໍໂສດຕັ້ງແຕ່ຄາວອັນພວກເຈົ້າຍັງນ້ອຍ. ເອີ ແລ້ວເຂົາຍຶດໄປເບິດ. ເອີ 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 ໂຕເປັນເຮີເປັນຄັນນະ ຍັງແຕ່ອັນເຮົາຫາສາວຕາມວັດຕີນພູຕີນຜາກໍແມ່ນ. ເອີ ມາຢູ່ໂນ່ນ. ໄດ້ຈັກສອບເຂົ້ານະ? ໄດ້ປີຜ່ານມານີ້ 10 ສອບ. ໄດ້ 10 ສອບ. ເອີ 10 ສອບ ມັນບໍ່ກຸ້ມກິນ 10 ສອບເນາະ. ບໍ່ກຸ້ມ. ເພາະວ່າສາມສີ່ປະນະ. ຖ້າ 20 ປາຍລະກຸ້ມ 20. ເອີ ຫຼັກ 20 ນີ້ກຸ້ມ ຖ້າ 10 ນີ້ແລ້ວເລີຍໂລດ. ໂອ້ ຕ້ອງໄດ້ຊື້. ໝົດໃນໃຈນີ້ຢາກໄດ້ເບິດດຽວນີ້ ຖາມຈໍໆນີ້ໄດ໋. ຢາກໄດ້ແນວມັນມີເຈັບແອວເລີຍ. ເຫັນເດ້ ຢາກໄດ້ນ້ຳຊ້າງແນ່ນີ້. ເອີ ແລ້ວກໍຢາກໄດ້ເພິ່ນແນ່. ຢາກໄດ້ເຂົ້າ. ຢາກໄດ້ເຂົ້າເນາະ. ເອີ ໝົດສອງແນວນະ. ແມ່ນ. ບໍ່ຢາກໄດ້ເງິນເນາະ. ເອີ ເງິນກໍຢາກໄດ້ແຫຼະ ເງິນກໍ ເອີ ໄດ້ມາມັນກໍຕ້ອງໄດ້ຊື້ເຂົ້າຊື້ນ້ຳອີກຄືເກົ່ານະເງິນ. ເອີ ເອົາມາເຮົາກອງໂດແມ່ເຈົ້ານະ. ດຽວມື້ນີ້ຊິໃຫ້ໄປຊ່ອຍເວະຢູ່ເຮືອນຜູ້ໃດ ຈັກໜ່ອຍນີ້ໄປໝົດນີ້. ບໍ່ໜັກບໍ່ໜາເນາະເວະກະ. ອັນນີ້ແມ່ພໍ່ມານ ເອີ ສະບາຍດີ. ຊີວິດຕົວຈິງ ລຸ້ນນ້ອງຂ້ອຍໄດ້ອັນນີ້. ຈັກປີວ່າພໍ່ມາ? 20 20 ປີ. ເອີ ຂ້ອຍ 20 ປາຍແລ້ວ. ເອີ ໂອ້ ລູກສາວເພິ່ນກະ ລູກສາວກໍເຈັບຕາ ເຈັບຕາແຕ່ຄືນ ເມື່ອຄືນນີ້ໄຫ້ໝົດຄືນ ເມື່ອຄືນນີ້ ກຸມເຊື້ອຢານະກໍເປັນຢ້ານເລີຍ ນອນບໍ່ຫຼັບເລີຍ ຜູ້ເຈົ້າເຈັບຕາແລ້ວ ເຮົາ ເມືອໄຫ້ ເມືອໄຫ້ເລີຍ. ແມ່ນະຢູ່ບ້ານເລີ ເມືອງພີນ ເມືອງພີນເນາະ ບ້ານທົ່ງລະເວງ ທົ່ງມີໄຊ ແຂວງສະຫວັນນະເຂດເຮົານີ້ ໂດຍ ຜົມມາກໍຢູ່ບ້ານວຽງໄຊ ເມືອແລ້ວເທື່ອໜຶ່ງ ບ້ານວຽງໄຊ ອັນນັ້ນກໍບ້ານທົ່ງມີໄຊ ບ້ານວຽງໄຊກັບບ້ານທົ່ງມີໄຊ ແຕ່ວ່າຢູ່ຄົນລະເມືອງ ບ່າວຜົມມາຢູ່ອາດສະພອນ ແມ່ເຈົ້ານະ ເມືອງ ເມືອງພີນ ເມືອງພີນເນາະ ຄອບຄົວທາງພຸ້ນເດ້ ເປັນແນວໃດ? ກໍທຳມະດາ ທຳມະດາເນາະ ກິນ ເອົາ ຖືວ່າໂອເຄແລ້ວ ສ່ຳນີ້ ຕ່າງຄົນຕ່າງມີພໍ່ມີແມ່ນີ້ກໍ ແມ່ເຈົ້າເດ້? ໝົດແລ້ວ ຍັງແຕ່ອ້າຍເອື້ອຍນ້ອງ ເພິ່ນເສເນາະ ຄືຜູ້ເຈົ້າຢູ່ນີ້ແຫຼະ ຜົມມາກໍພໍ່ແມ່ເສໄດ້ຫຼາຍປີແລ້ວເນາະ ພໍ່ກໍຫາກໍເສຫວ່າງ 2010 ໃນ 21 ນີ້ ແມ່ນບໍ່? 2022 ໄປເຮັດໄປມາແນວໃດຍັງພົບດຽວນີ້ ຮະ? ໂທລະສັບນີ້ແຫຼະ ໂທລະສັບເນາະ ໄດ້ກັນຍ້ອນໂທລະສັບ ແມ່ນ ໂອ້ ເຮົາກໍ ຢູ່ຕະເວງ ບໍ່ໄດ້ ຕ້ອງຫາກໍໄປໃຊ້ໂທລະສັບ ຈະວ່າໄດ້ລູກໄດ້ເມຍກໍບໍ່ຈັກ ລອງໃຊ້ເບິ່ງໄດ້ ແຕ່ ເອົ້າ ເຂົ້າກໍເຄີຍຈະສຸກແລ້ວເນາະ ພໍດີມາຖາມຂ່າວ ໄປເປົ່າລູກໂລດ ບໍ່ລະໜຶ່ງເຂົ້າສາຍນີ້ກະ ໂອ້ ລູກເຈັບຕາໄປເປົ່າ ເປົ່າຊິເລີ ພຸ້ນແຫຼະ ໃນບ້ານ ໂອ້ ຕື່ນມາໄປຕັກນ້ຳເນາະ ເພິ່ນຍັງບໍ່ທັນມີນ້ຳສ້າງ ແມ່ນ ໄຟຟ້າກໍຕໍ່ນຳໝູ່ ຕໍ່ນຳເພິ່ນ ຕໍ່ນຳບ່າວປອງ ບ່າວສົມປອງ ໂອ້ ເພິ່ນໃຫ້ຕໍ່ ໄດ້ນ້ຳກັນບິດາບິດາ ໂອ້ ເອົານ້ຳສ້າງນີ້ກໍວ່າໄດ້ ກໍສູບມາດອກ ບໍ່ແມ່ນວ່າສັດເຮົາໄດ້ເຮົາຫຍັງນະ ອັນນີ້ໄປຫາບເອົາຢູ່ແຕ່ໃນບ້ານ ເພື່ອເປົ່າ ເພື່ອຊິຍ່າງມາຮອດ ບິຢາກໄປປ່າບໍ່ດຽວນີ້? ໃຈຢາກໄປ ແຕ່ວ່າບໍ່ມີລົດ ບໍ່ມີລົດ ຢາກໄດ້ລົດບໍ່ດຽວນີ້ກະ? ເຈີແລ້ວຢາກໄດ້ລົດແຮງ ຢາກໄດ້ລົດເນາະ ເອົາ ໜຶ້ງເຂົ້າສຸກ ດຽວຊິເມືອອັນ ພາເມືອຫຼິ້ນແຕ່ເຮືອນ ມີແນວອັນນັ້ນຢູ່ດອກ ແນວເຮັດນະ ກຳລັງເຮັດເຮືອນຢູ່ດຽວນີ້ນະ ຢາກໄປຊ່ອຍໝົດນີ້ ເອົາລູກສາວເຈົ້າໄປພ້ອມເດີ ປະມານນີ້ແຫຼະ ຂ້ອຍຊິມາບອກຊຸມເຈົ້າສ່ຳນີ້ມື້ນີ້ ເອົາ ມີແຕ່ເຂົ້າສຸກແລ້ວພາກັນໄປເດີ ດຽວໄປຖ້າຢູ່ເຮືອນ. ໄປ ພໍ່ແມ່ພີ່ນ້ອງ ເຮົາຊິເມືອຖ້າບ່າວພູມາຢູ່ເຮືອນ ເພື່ອໃຫ້ເພິ່ນໜຶ້ງເຂົ້າສຸກກ່ອນ ພໍດີເພິ່ນຫາກໍມາແຕ່ຕັກນ້ຳ ແລ້ວ ເອົາ ດຽວເມືອຖ້າບ່າວພູມາຢູ່ເຮືອນນີ້ລະ ພໍ່ແມ່ພີ່ນ້ອງ ເຮືອນກໍຍັງບໍ່ທັນແລ້ວນະ ໃສ່ອັນນີ້ມີແລ້ວຊ້ຳ ຄ່ຳວານນີ້ກະ ໜໍ່ໄມ້ພຸ້ນ ໜໍ່ໄມ້ນະ ອຶດຢາກພະໂລດ ໜໍ່ໄມ້ກໍດຽວ ຮະ ເອົາ ປາໂຕ ໜໍ່ໄມ້ ພໍ່ແມ່ພີ່ນ້ອງເອີຍ ບ່າວພູມານານມາ ນະດົງ ຫັ້ນນະ ໜໍ່ໄມ້ ປູກກະປົກຢູ່ນຳນັ້ນກະ ເອົານະ ອອກເດັດໆ ນະ ຂ້າງນັ້ນກະ ນະ ຂ້າງນັ້ນກະ ມີແຕ່ໜໍ່ໄມ້ທັງໝົດນະ ດົງນັ້ນນະ ດົງໃຫຍ່ ໂອ້ ໂອ້ ດົງໃຫຍ່ ພໍແກງອັນນີ້ກະເນາະ ເລີຍລະບໍ່? ເຮົາເຄີຍພາກະມີ ມີບໍ່? ກູເອົາໝົດເຈັດດົງ ໄປເພິ່ນນີ້ ຫຳເດ້ ສະບາຍດີ ເພິ່ນໄປຖືເກີບຖືເພິ່ນນີ້ ໄປເພິ່ນມື້ນີ້ນະ ໄປດູດພາຍ ໄປດູດພາຍ ເຈົ້າເດ້ ເບິ່ງລະ ເກັບເບິ່ງດູທຸກຢ່າງນະ ເກັບທຸກຢ່າງ ຍັງອັນນະ ເຮົາກະດຶງອອກເມື່ອວານ ຊັ້ນລະເມນເຄື່ອງຂອງພໍ່ແມ່ພີ່ນ້ອງເອີຍ ພະກະແລ້ວຍັງເອົາຢູ່ ພະທີ່ນີ້ເອົາລະ ຍັງບໍ່ທັນແມ່ນເຄື່ອງຂອງເຮີດກະດີ ພາບ່າວພູມາ ອັນນີ້ນະ ພໍດີບໍ່ມີທາງຂຶ້ນ ດຽວຊິຕັ້ງແກ້ວ ຕັ້ງຊ່ອງລົມ ບາງເທື່ອຊິອັນນະ ເຮັດອັນນະ ອັນນີ້ອີກແດ່ ຫຼາຍສິ່ງຫຼາຍຢ່າງຫັ້ນແຫຼະ ກໍເລີຍຊິໄດ້ກ້ອມຫຼັງອັນນີ້ ເພິ່ນຊິໄດ້ທ່ຽວຂຶ້ນທາງເທິງພຸ້ນເດ້ ບ່າວພູມາກິນເຂົ້າບໍ່ເດ້ເນາະ ສາຍເລີຍ ເຮັດນາ ແນວໃດ ແນວໃດ ເຮັດໄດ້ມື້ນີ້ງານຫຍັງ? ໂອ້ ເຮົາອັນນະ ອັດຖ່ານຄັກນະ. ແລ້ວບໍ່ມື້ນີ້ນະ? ໜ້າຈະແລ້ວມື້ນີ້ນະ. ແລ້ວເນາະມື້ນີ້ ແດງເຕັມຫຼັງຄາເນາະ. ໂອ້ໂຫ ແລໃນຊ່າງກໍດີ ທາສີຂາວອ້ອມຮອບງາມໆເລີຍເນາະ. ດຽວຈັ່ງພິຈາລະນາໃໝ່ ເຮົາຊິທາສີຂາວອ້ອມຕາອັນນັ້ນມັນ ຊ່ອງລົມທາງເທິງນະ ເຮັດຂອບ ວ່າຊິພາກັນເຮັດໃຫ້ມັນແລ້ວມື້ນີ້ນະ. ແຕ່ຂ້ອຍກໍຍັງມີແນວເຮັດຢູ່ນະ ຜົມມາຍ່າງມາແລ້ວພຸ້ນ. ດຽວຊິໃຊ້ວ່າຜົມມາອັນ ລອງເບິ່ງຈັກມື້ ດຽວຊິໃຫ້ລາວຊຸກລົດນີ້ອອກໄປ ລາວຊິເຮັດໄດ້ບໍ່? ບໍ່ໃຫ້ຕິດໄດ໋. ເຍາະບ່າວຜົມມາກ່ອນ ດຽວມີສະໃພ້ບ່າວຜົມມາເດີມື້ນີ້ ບ່າວນ້ອຍເອີຍ. ດຽວເຈົ້າເປັນຕາກ້ອງເດີ. ດຽວຫຼານຊາຍໄປເລີຍ ໃຫ້ບ່າວນ້ອຍເປັນຕາກ້ອງ. ບ່າວຜົມມາກຳລັງມາກັບຄອບຄົວໄດ໋ມື້ນີ້ໄດ໋. FC ກໍຍັງບໍ່ຈັກວ່າຊິເອົາຫຍັງໃຫ້ບ່າວຜົມມາມື້ນີ້ນະ. ສະໃພ້ສຸດໆເລີຍມື້ນີ້ນະ. ມາເລີຍ ມາເລີຍ ພ້ອມລູກພ້ອມເມຍໄດ້ພາກັນມາ. ດຽວຊິໃຫ້ບ່າວຜົມມາຊຸກລົດນີ້ອອກໄປນະ ຫຼືຊິແຖມລົດຈັກໃຫ້ພ້ອມຄັນໜຶ່ງນີ້. ໂຕ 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 ໂຕ. ຕັກນ້ຳຮ້ອນ ອາບນ້ຳເລີຍ. ອາບນ້ຳ ແມ່ນບໍ່ ຄືນນີ້ອາບນ້ຳນະ. ອາບນ້ຳບໍ່ຄືນນີ້ນະ? ແມ່ນຊັກແຮງນະ ຊັກແຮງແລ້ວຄືນນີ້ ມາແຕ່ອັນນັ້ນ ເທີໂທນາກະດຶກລະ. ໄປເຮັດໄປເລີຍ ໂຄໂງ່ ໂຄໂງ່. ລູກສາວຊື່ແນວໃດ ລູກສາວນະ? ດາວັນ ດາວັນ. ປ້າ ຊື່ງາມເນາະ ໃຫຍ່ມາເປັນດາວັນແລ້ວ ຟັງນະ ດາວັນ ດາວັນ ດາວັນ. ເອົາ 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 ຈັກປີແລ້ວຜົມມາ? 4 ປີເດ້ 4 ປີ. ຢາກໄດ້ລົດບໍ່ຜົມມາ? ເອົາບໍ່ອັນນີ້ ເອົາບໍ່ສ່ຳມາ ສ່ຳນີ້ນະ? ໄປໄດ້ບໍ່? ໄດ້ຫັ້ນແຫຼະ. ໂອ້ ແມ່ໄປຫຍັງສາ ເອີ້ນມາແມ່ ດຽວ. ບໍ່ມີແຮງ. ເຮົາກໍຍັງບໍ່ໄດ້ກິນເຂົ້ານະ. ມານັ່ງທາງແມ່ ມາລົມກັນພີ້ ດຽວຊິໃຫ້ ດຽວຊິໃຊ້ໃຫ້ຊຸກລົດນີ້ອອກ ຊິແພ້ບໍ່ ຫຼືຊິເອົາລົດຄັນນີ້ໃຫ້ນີ້ ໃຊ້ຊຸກລົດຕົວນີ້ນະ. ເຍາະບ່າວຜົມມານີ້ ມາ ມານັ່ງເຮງກັນພີ້ນີ້. ແຄ່ນັ້ນກໍເປັນ. ຂ້ອຍຊິໃຫ້ຊຸມເຈົ້ານີ້ ຂ້ອຍຊິໃຊ້ເວະຊຸມເຈົ້າມື້ນີ້ນະ ແລ້ວຊິເອົາລົດໃຫ້ຄັນໜຶ່ງນີ້ ໄດ້ບໍ່? ໜ້ອຍດຽວນີ້ ຊຸກລົດໄຖອອກໄປນີ້ ໄດ້ບໍ່? ມາຈັບກ້ອງໜ່ອຍ ດຽວຊິວ່ານຳນີ້. ອັນນີ້ເປັນເບິດບໍ່? ເອົາ ດຽວມື້ນີ້ນະ ມີເພິ່ນຫຼາຍມານີ້ ດຽວຊິເອົາເງິນເທີຜົມມາເອີຍ ແນວດີເນາະ ມາກະເຮັດງານແນວອື່ນ. ດຽວຊິໃຊ້ຫົດດິນຊາຍໝົດມື້ແລ້ວມື້ນີ້ ເຮັດບໍ່? ເອົາ ພໍດີມີທາງຜູ້ໃຫຍ່ເພິ່ນມີແນວສະໄພບ່າວຜົມມາເລີຍ. ປັດຈຸບັນນີ້ຂ້ອຍເອົາມາຮຽບຮ້ອຍແລ້ວ ນີ້ລຸງຊົງນີ້ ນີ້ ແຕ່ບໍ່ຫຼາຍດອກແມ່ພີ່ນ້ອງເອີຍ. ບາງເທື່ອເພິ່ນໄດ້ລົດ ໄດ້ລົດ ບາງເທື່ອລົດນັ້ນແຫຼະ ດຽວບາງເທື່ອເພິ່ນໄດ້ລົດ ດຽວເພິ່ນຊິຊື້ນ້ຳມັນຂີ່. ຜູ້ໃຫຍ່ເພິ່ນວ່າ 500 ແຕ່ວ່າມັນ 500 ມັນບໍ່ງາມ ຂ້ອຍປັດຂຶ້ນໄປ 600 ເດີ. ໃຫ້ຜົມມາ 600 ອັນນີ້ ຂອບໃຈຫຼາຍໆ ຂອບໃຈຜູ້ໃຫຍ່ໃຈດີເພິ່ນ ຢູ່ດີມີແຮງ. ເອົາ ນົບມືໂນ້ຍ ພະຍາຍາມເອົານຳຜູ້ໃຫຍ່. ເວົ້າບໍ່ເປັນນະ ຂອບໃຈຫຼາຍໆ ຜູ້ໃຫຍ່ໃຈດີ ຂໍໃຫ້ຢູ່ດີມີແຮງ. ນົບແມ່ ດີວ່ານັ້ນ ແລ້ວແຫຼະ ແລ້ວ ນະ ອັນເຈັບຕາຢູ່ວ່າເປັນ ເອົາເງິນແລ້ວ ໄດ້ເງິນແລ້ວ ມື້ນີ້ດຽວຂ້ອຍຊິໃຊ້ງານເຈົ້າລອງເບິ່ງ. ເອົາ ລອງດູ ເຮັດໄດ້ບໍ່ສອງຄົນຈະ ເຍາະບ່າວຜົມມາກ່ອນນະ. ເອົາ ຍູ້ດູມາ ຍູ້ເລີຍ ເຫັນວ່າເຈັບແອວນີ້ ຍູ້ໄດ້ບໍ່? ໂອ້ຍ ຍູ້ໜ່ອຍ ພາກັນຍູ້ລົດເນາະ. ບໍ່ໄດ້ ໄດ້ຄົນອອດໆແອດນີ້ໄປຍູ້ລົດ. ເອົາ ເອົາ ເຫັນຈົ່ມວ່າຈະໄດ້ລົດ ຂ້ອຍເອົາລົດມາໃຫ້ເຈົ້າເລີຍນີ້ ຫຼືວ່າເອົາຄັນນັ້ນບໍ່? ເອົາບໍ່ຄັນນັ້ນ? ໂອ້ ເ ເຕັກມັກເລີຍ. ມັກກັນນະບໍ່? ແຕ່ພໍ່ແຕ່ແມ່ຂ້ອຍມີລົດໃຫຍ່ລູກເອີຍ ເຫັນລົດກາຍກໍຢ່າໄປຂີ່ລົດໃຫຍ່ລະ. ຜູ້ໃດ? ລູກເຈົ້ານະ ໃຫຍ່ກາຍກີ້ນີ້ແປະ ຢ່າໄປຂີ່ລົດໃຫຍ່ ແຕ່ພໍ່ແຕ່ແມ່ຂ້ອຍຍັງບໍ່ມີ. ລົດໃຫຍ່ກາຍກີ້ນີ້ກໍ ໝົດເທົ່ານີ້ບໍ່ແນວສະໄພເຈົ້າ? ຂ້ອຍຍັງມີແນວສະໄພເຈົ້າຢູ່ມື້ນີ້ນະ. ໂອ້ໂຫ ຍັງຫຼາຍຢູ່. ມາພີ້ ມາ ໂອ້ ໄປປືດພຸ້ນ. ໂອ້ໂຫ. ໂອ້ ເອົານ້ຳຫົດເອົານ້ຳຫົດເນາະ. ໄດ້ ໂອ້ໂຫ ເຮີອີ່ຫຼີ ເຮີອີ່ຫຼີແຫຼະ. ບໍ່ ອີ່ເປັນໝົດແລ້ວນີ້. ເອົ້າ ເຮີເຈົ້າອີ່ຫຼີໄດ໋ລົດນີ້. ໂອ້ ໂດຍ ໂດຍ. ເປັນຈັ່ງໃດລົດຊາດ ເຄີຍໄດ້ບໍ່ບາດນີ້? ອັນນີ້ແຫຼະເຂົາວ່າຄັ້ງແລກ. ຄັ້ງແລກ. ໂອ້ຍ ເປັນເລີຍ. ເອີຍ ເປັນເລີຍ. ເອົາ ລົດກໍຖືວ່າຍັງໃໝ່ໄດ໋. ປືດ ເອົາ ຂີ່ເບິ່ງດູ ສະຕາດໃຫ້ເຂົາເບິ່ງກ່ອນ ບໍ່ຕ້ອງຂີ່ກໍໄດ້ດອກ. ຜູ້ເຫັນວ່າຈົ່ມຈະໄດ້ລົດບຸ. ໄດ້ບໍ່ມາຮະ? ຍິ້ມບໍ່ເຊົາເລີຍ. ຍິ້ມບໍ່ເຊົາເລີຍ. ໃຈແຮງ. ເອົາ ມານັ່ງລົມກັນພີ້. ສະຫຼອງລົດບໍ່? ນັ່ງລົມກັນພີ້. ດີໃຈບໍ່? ດີໃຈແຮງຈົນໄດ້ຊັອກ. ມາຈັບກ້ອງນີ້. ໄດ້ເງິນມັນ ເດີ ເປັນຈັ່ງໃດບາດນີ້? ຄຶດເຖິງຢູ່ບໍ່ວ່າຊິໄດ້ລົດ? ຄຶດຝັນເລີຍ. ຄຶດຝັນເນາະ. ບໍ່ໄດ້ຄຶດ ບໍ່ໄດ້ຄຶດ. ຄິດວ່າຂ້ອຍເຍາະເນາະ ຊິເອົາລົດຂີ່ຫາງໃຫ້ຊິເນາະ ລອງອັນໃຊ້ງານວ່າຊິໃຫ້ເອົາລົດໄຖອອກ ເລີຍຊິເອົາລົດນີ້ອອກມານະ. ເປັນຈັ່ງໃດ ບັດນີ້ໄດ້ແລ້ວກະຄ່ານ້ຳມັນນີ້ ໄດ້ຂີ່ໄປມື້ໜ້າ ຕາມຜູ້ໃຫຍ່ເພິ່ນໃຫ້. ດຽວຂ້ອຍຊິບໍ່ບອກຊື່ສຽງນາມນາມເດີ. ກໍຂອບໃຈເພິ່ນຫຼາຍໆ ຂໍໃຫ້ເພິ່ນຢູ່ດີມີແຮງ ອວຍພອນເພິ່ນດູ. ປະສົບຜົນສຳເລັດທຸກການງານນັ້ນແຫຼະ. ສຸຂະພາບແຂງແຮງ ເວົ້າອີ່ເປັນແລະປາກແຂງແຫຼະ. ຂໍໂທດຂໍອະໄພນຳນະ. ດຽວອັນນີ້ ແມ່ນ ຖືສະໄພບໍ່ ຜົມມາຊອກ ຊອກເລີຍ ເວົ້າໄປຖືບໍ່ທຳແລ້ວ ເພາະວ່າຂ້ອຍກໍບໍ່ໄດ້ບອກ ໄປໂຮງໝໍເດີ. ໂດຍສະເພາະລົດນີ້ກະຂ້ອຍໄປເອົາ ຂ້ອຍກໍຍັງບໍ່ຮູ້ຈັກວ່າຊິເອົາມາໃຫ້ໃຜ ຖ້າກໍຮູ້ຈັກມື້ຄືນນີ້ນະ ເອົາມາແຫຼະມື້ວານນີ້ ແຕ່ວ່າທາງຜູ້ໃຫຍ່ເພິ່ນໂທມາມື້ຄືນນີ້ ແລະມີເງິນນຳ 500 ແຕ່ວ່າຂ້ອຍປັດຂຶ້ນເປັນ 600 ພໍດີເລກ 5 ນະມັນບໍ່ງາມ ຊິປັດຂຶ້ນເປັນເລກ 6 ຊັ້ນກໍຫຼຸດລົງເປັນເລກ 4 ແຕ່ວ່າຂ້ອຍຢາກໃຫ້ລາວໄດ້ແດ່ ແລ້ວກໍປັດຂຶ້ນເປັນເລກ 6 ໂອ້ຍ ຊ່ອຍເພິ່ນ ປະມານນີ້ລະ ສິ່ງທີ່ຂ້ອຍຢາກສະໄພບ່າວພົມມາ ເປັນລົດລາຄາຢູ່ 30,000 ປາຍ ເກືອບ 40,000 ເປັນເງິນຫຼຽນກໍປະມານ 1,000 ກວ່າຫຼຽນ ແລ້ວກໍເປັນເງິນບາດ 30,000 ປາຍ ເປັນເງິນກີບນີ້ 20 ກວ່າລ້ານນະ. ເປັນຄັ້ງແລກທີ່ຂ້ອຍສະໄພໃຫຍ່ ປະມານນີ້ພໍ່ພົມມາເອີຍ. ເຫັນວ່າຂ້ອຍເບິ່ງຄລິບ ເຫັນວ່າຈົ່ມຢາກໄປ ຢາກໄດ້ລົດໄປປ່າ. ແມ່ນ. ໄປຫັ້ນໄປນີ້ຍ່າງ ແຕ່ວ່າຂ້ອຍກໍເລີຍ ຜູ້ໃຫຍ່ເພິ່ນຖາມຂ່າວ ກໍເລີຍໃຫ້ຄຳຕອບເພິ່ນ. ມີແຕ່ປະມານນີ້ ມາພີ້. ໂອ້ ງາມ. ຍັງອຶ້ງຢູ່ເນາະ. ເຫັນສີໜ້າຂ້ອຍເປັນຈັ່ງໃດບາດນີ້? ລອງຈິກເບິ່ງດູ ແມ່ນມັນເປັນຝັນ. ວ່າຝັນເນາະ ຮະ ຝັນເນາະ. ລອງຈິກເບິ່ງດູ ແມ່ນເພິ່ນຝັນນະ. ເອົາເມືອລະ ຜົມໃຫ້ເອົາ ບາດນີ້ໂຄເອົາຜູ້ດຽວໄດ້. ເຮັດເຄາະເອົາ ເພາະວ່າລົດມັນເຂົາລັກໄດ້ລົດນັ້ນນີ້ ຢ້ານເຂົາລັກລົດໃໝ່. ຈັກຊິເວົ້າແນວໃດນຳ. ເວົ້າໄປຖືກເລີຍເນາະ. ເວົ້າໄປຖືກໄປທຳ ແມ່ນອີ່ຫຼີ. ເວົ້າໄປຖືກໄປທຳ ແມ່ແຮງເວົ້າບໍ່ເປັນ ໄດ້ແຕ່ເອົາແມວໃຫ້. ມີແຕ່ສະລຶງຢູ່ເລີຍນີ້ ສະລຶງເນາະ. ຂ້ອຍຊ່ອຍເຈົ້າໄດ້ສ່ຳນີ້ລະບາດນີ້. ກໍຂອບໃຈຫຼາຍໆແຫຼະ. ມີແຕ່ລົດຄັນໜຶ່ງ ແລ້ວກໍຊົນເຂົ້ານຳ ຄັນບໍ່ຈຸບບໍ່ພໍກໍຖ້າເບິ່ງມື້ໜ້າມື້ໃນພຸ້ນລະ. ຊົນມື້ນີ້ເອົາລົດໄປກ່ອນ. ເຫັນວ່າຈົ່ມຢາກໄດ້ລົດໄປປ່າ ໄປເສີກັນຍ່າງວ່າ ເຫັນແລ້ວກໍຂ້ອຍກໍຄິດອີ່ຕົນສົງສານຢູ່ ແຕ່ວ່າຊ່ອຍ ມັນຊ່ອຍບໍ່ໄດ້ ຊ່ອຍໄດ້ ມື້ໃດຊ່ອຍໄດ້ກໍຊິຊ່ອຍສ່ຳນີ້ແຫຼະ. ເອົ້າ ຖືວ່າມື້ນີ້ຂ້ອຍໂຍະເຈົ້າມາເຮັດວຽກສ່ຳນີ້ແຫຼະ ຂ້ອຍໂຍະເຈົ້າມາ ຟ້າວຕັກນ້ຳນີ້ ເຂົາເຈົ້າໄປຕັກນ້ຳ ຂ້ອຍລໍຖ້ານີ້ເປັນຊົ່ວໂມງແຫຼະ. ພໍດີມື້ນີ້ຂ້ອຍຍັງມີວຽກຈະໄປຢູ່ ໜຶ່ງມາຊິໄປເບິ່ງເຂົາເຈົ້າດູດຝາຍຢູ່ພຸ້ນ ດາວຝາຍ ປີນີ້ນະ. ເອົ້າ ແນວໃດກະຂອບບຸນຂອບຄຸນທາງຜູ້ໃຫຍ່ ຂອບໃຈ ຍ້ອນຫຼັງ ທີ່ສົ່ງເງິນມາໃຫ້ ຊື້ລົດໃຫ້ບ່າວພົມມາ. ພໍດີເພິ່ນກະເບິ່ງຄລິບເບິ່ງຫຍັງບ່າວພົມມາຢູ່ ແຕ່ວ່າ ເອົ້າ ວິດີໂອນີ້ພໍ່ແມ່ພີ່ນ້ອງກະຊິໄດ້ປິດລົງຢູ່ນີ້ເລີຍ. ເອົ້າ ຂອບມົກຂອບໃຈ ຂອບໃຈຫຼາຍໆ ເຮີ້ຍ ຢູ່ດີມີແຮງເດີ ບາຍບາຍ. ບັດນີ້ໄດ້ໄປປ່າເຕັມທີ່ແລ້ວມື້ນີ້ນະ. ແມ່ນແລ້ວ ບາດນີ້ຈວດແລ້ວ ບາດນີ້ ຈວດແລ້ວມື້ນີ້ເນາະ. ເອົ້າ ຕັ້ງໃຈຫາເງິນຫາຄຳລ້ຽງລູກລ້ຽງເມແລ້ວບາດນີ້. ບັດນີ້ກໍຕັ້ງໃຈຂຶ້ນປ່າແລ້ວ ດຸແດ່ກໍໄດ້ແລ້ວ ຄລິບກໍໄດ້ ລະວັງແດ່ເດີ ແຕ່ຄົນຜູ້ດຽວເນາະ ຢ່າເຮັດວຽກ ແຕ່ວ່າໄປປ່າກໍ ຄັນບໍ່ໄດ້ລັອກເພິ່ນກໍຈະພິຈາລະນາຢູ່ໄດ໋. ແມ່ນແຫຼະ ກໍ ຫ້າມໃຫ້ເອົາ ເຍອະຍະໆແລ້ວ ໃໝ່ໆນີ້ຂຶ້ນປ່ານີ້. ອັນນັ້ນ ໂອເຄ ພໍ່ແມ່ພີ່ນ້ອງເອີຍ ວິດີໂອນີ້ກໍຊິໄດ້ສິ້ນສຸດລົງກ່ອນ. ຂອບມົກຂອບໃຈຫຼາຍ.